ໂລ ທັກທາຍສະບາຍດີພີ່ນ້ອງ. ມື້ນີ້ຂ້າພະເຈົ້າກໍຊິໄປຍ່າງກັບເນາະ. ມື້ວານນີ້ຂ້າພະເຈົ້າໄດ້ມາໃສ່ກັບແຖວນີ້ ແຕ່ວ່າມື້ວານນີ້ມັນຟ້າວໂພດ ກໍເລີຍບໍ່ທັນຖ່າຍ. ນີ້ຂ້າພະເຈົ້າໄດ້ເອົາເປົ້າມາເນາະ ເປົ້າຄວາມໃຫຍ່ ວ່າຊິໃສ່ໂຕໜູກັບໂຕຮອກ ມັນຈະຖືກຫຼືບໍ່ຖືກ ໄປເບິ່ງກັນເລີຍ. ໂອເຄ ດຽວເຮົາມາລົງກັນເລີຍວ່າມັນຈະຖືກບໍ່. ຊິຮອດບ່ອນທີໜຶ່ງແລ້ວ. ໂອ້ ຖືກແລ້ວ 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 ໂຕນີ້ ປາ ມືໄວ. ນີ້ ຂ້າພະເຈົ້າໃສ່ສອງອັນເນາະ ອີນີ້ເດ້ ອີນີ້ເດ້ ແຕ່ມັນຖືກແຕ່ໂຕດຽວ ໜູແດນເລີຍ. ດຽວຂໍປິດກ່ອງກ່ອນເດີ ຊິໃສ່ເຈືອອັນນັ້ນກ່ອນ ຊິໃສ່ກັບກ່ອນ. ຕອນນີ້ເຮົາກໍໃສ່ອັນທີໜຶ່ງລຽບຮ້ອຍແລ້ວເນາະ ເຮົາຈະໄປເບິ່ງອັນຕໍ່ໄປເລີຍ. ມາລົງເບິ່ງວ່າມັນຊິຖືກຫຼືບໍ່ຖືກ. ໂອ້ ໝານອີກແລ້ວພີ່ນ້ອງ ໝານອີກແລ້ວ. ໄດ້ໂຕໜູເນາະ ແຕ່ວ່າໃຫຍ່ຢູ່ ໜູຄອບຍາວ. ເດ້ ຂ້າພະເຈົ້າໃສ່ບ່ອນໜຶ່ງສອງລ້ານເລີຍ ແຕ່ວ່າມັນຖືກແຕ່ໂຕດຽວ. ດຽວຂໍອະນຸຍາດໃສ່ກັບກ່ອນເດີ ປິດກ່ອນ. ໂອເຄ ຕອນນີ້ເຮົາແລ້ວເນາະ ແລ້ວເຮົາໄປເບິ່ງລົງກັນ. ໂອ້ ບໍ່ຖືກພີ່ນ້ອງ ມັນລ້າງແລ້ວ ມັນກິນແລ້ວ ແຕ່ວ່າມັນບໍ່ຖືກ. ໂອເຄ ຕອນນີ້ເຮົາກໍໃສ່ໂຕນີ້ລຽບຮ້ອຍແລ້ວເນາະ ແລ້ວເຮົາຊິໄປລົງອັນຕໍ່ໄປ ວ່າຊິຖືກຫຼືບໍ່ຖືກ. ບໍ່ຖືກໂຕໜູກໍຢ່ານາ ຖືກໃຈເຈົ້າກໍພໍ. ໂອ້ ຖືກແລ້ວພີ່ນ້ອງ ໝານແລ້ວ ໝານແລ້ວ ໂຕນີ້. ໂອ້ ໜູໄວ ເດ້ ເດ້ພີ່ນ້ອງ ດີ ປາ ຄວາມໃຫຍ່ ອັນໃຫຍ່ ສັ່ງແຂນເລີຍ. ດຽວຂໍອະນຸຍາດປິດກ່ອນ ໃສ່ກັບກ່ອນເນາະ. ໂອເຄ ຕອນນີ້ເຮົາກໍໃສ່ລຽບຮ້ອຍແລ້ວເນາະ ເຮົາໃສ່ຕົວນີ້ເລີຍ ແຕ່ມັນກໍຖືກຢູ່ຕິ. ແລ້ວເຮົາຈະໄປເບິ່ງອັນຕໍ່ໄປນຳກັນ ໄປລົງເບິ່ງອັນຕໍ່ໄປເນາະ. ໂອເຄ ຢູ່ຫັ້ນເລີຍພີ່ນ້ອງ ຊິລົງເບິ່ງວ່າຖືກຫຼືບໍ່ຖືກ. ໂອ້ ຖືກອີກແລ້ວ ຖືກອີກແລ້ວ ໝານອີກແລ້ວ ດີ. ໂອ້ຍ ຄັບສຸກພີ່ນ້ອງເອີຍ ເບິ່ງ ຄວາມມັນໃຫຍ່. ອາໂທ້ ບໍ່ຫຼໍ່ດອກ ແຕ່ວ່າໝານ. ດຽວຂໍປິດກ່ອນໄວ້ເນາະ ເຮົາຊິໃສ່ກັບກ່ອນເນາະ ເພາະວ່າມັນບໍ່ມີໃຜຈັບກ່ອນໃຫ້. ໂອເຄ ໂຕນີ້ເຮົາກໍແລ້ວລະ ແລ້ວເຮົາຈະໄປເບິ່ງອັນຕໍ່ໄປເລີຍ ມາລົງເບິ່ງວ່າມັນຈະຖືກຫຼືບໍ່. ຍາກເນາະ ບໍ່ມີຄົນຈັບກ້ອງໃຫ້. ດຽວເຮົາຈະມາລົງເບິ່ງນະພີ່ນ້ອງ ເດ້ ຂ້ອຍໃສ່ຢູ່ເທິງນີ້ແຫຼະ ລອງເບິ່ງ ມາລົງເບິ່ງນຳກັນ. ບໍ່ຖືກໂຕໜູກໍຢ່ານະ ຖືກເຈົ້າຊອຍດິກໆໆໆກໍພໍ. ໂອ້ຍ ບໍ່ແມ່ນລະ. ໂອ້ ຖືກ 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 ພີ່ນ້ອງ ໝານອີກແລ້ວ. ໂອ້ຍ ແຕ່ວ່າມັນຖືກໂຕນ້ອຍເນາະ ເດ້ ຖືກໂຕນ້ອຍ. ບ່ອນນີ້ຂ້າພະເຈົ້າໃສ່ອັນສອງລ້ານເລີຍ ຂ້ອຍໃສ່ສອງລ້ານ ແຕ່ວ່າມັນຖືກແຕ່ໂຕດຽວ ເດ້ ມັນຖືກແຕ່ໂຕນ້ອຍໂຕດຽວ. ດຽວຂໍອະນຸຍາດປິດກ້ອງໄວ້ເດ້. ຂ້າພະເຈົ້າໃສ່ບ່ອນນີ້ບ່ອນໜຶ່ງ ບ່ອນນີ້ບ່ອນໜຶ່ງ ແລ້ວຂໍອະນຸຍາດປິດກ່ອນ ແລ້ວຊິໃສ່ກັບກ່ອນເນາະ. ມັນຍາກ ບໍ່ມີຜູ້ຈັບກ້ອງໃຫ້. ໂອເຄ ດຽວເຮົາເບິ່ງລ້ານຕໍ່ໄປເລີຍ ຈະຖືກຫຼືຈະລວກ ຫຼືວ່າຈະຖືກເທີສີ່. ໂອ້ຍ ໂອ້ຍ ບໍ່ຖືກພີ່ນ້ອງ. ອໍ ຖືກ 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 ມັນຍັງບໍ່ຕາຍພີ່ນ້ອງ ເບິ່ງເດ້ ເບິ່ງໄວ້ເນາະ ມັນຍັງບໍ່ຕາຍເດ້. ຂ້າພະເຈົ້າໃສ່ສອງອັນຄືກັນ ແຕ່ວ່າມັນ ເດ້ ອັນນີ້ເດ້ ແລ້ວອັນນີ້ເດ້ ອັນນີ້ກໍໜູໄວ ແຕ່ວ່າມັນຍັງບໍ່ຕາຍເນາະ ເດ້ ມັນຍັງບໍ່ຕາຍ. ບໍ່ຫຼໍ່ດອກ ແຕ່ວ່າໝານ ໝານຜູ້ສາວເດ້ ບໍ່ແມ່ນໝານໜູ. ໄອ້ມັນນີ້ ບໍ່ຢອກ ບໍ່ຢອກ. ດຽວຊິປິດກ້ອງໄວ້ກ່ອນເນາະ ແລ້ວຂ້າພະເຈົ້າຊິໃສ່ກັບ ແລ້ວຂ້າພະເຈົ້າຊິພາເບິ່ງອັນຕໍ່ໄປວ່າມັນຈະໝານ ຫຼືວ່າຈະລວກ. ໂອ ໂອເຄ ລຽບຮ້ອຍ ເຮົາກໍໃສ່ແລ້ວ ແລ້ວເຮົາຈະມາລົງກັນເບິ່ງຮ້ານຕໍ່ໄປເນາະ ມັນຈະໄດ້ບໍ່. ປົກກະຕິຂ້າພະເຈົ້າກໍມາໃສ່ແຖວນີ້ເນາະ ແຕ່ວ່າມັນກໍຖືກຕະຫຼອດຢູ່. ແຕ່ມື້ນີ້ມາລົງກັນເບິ່ງວ່າຈະໄດ້ຈັກໂຕ. ດຽວຂ້າພະເຈົ້າໃສ່ເຖິງ ໄປເບິ່ງກັນ ມັນຈະຖືກບໍ່. ໂອ້ ລ້ານແລ້ວພີ່ນ້ອງ ມັນລ້ານແລ້ວ. ໂອ້ຍ ໂອ້ ມັນບໍ່ຖືກ ເດ້ ມັນລ້ານແລ້ວ ແຕ່ມັນບໍ່ຖືກ. ເດ້ ໃສ່ສອງອັນ ໂຕນີ້ກໍມັນຕ້ອງມາກິນໝົດແລ້ວ ແຕ່ວ່າໂຕນີ້ບໍ່ລ້ານ ໂຕນີ້ລ້ານ ແຕ່ມັນບໍ່ຖືກ. ໂອເຄ ຕອນນີ້ເຮົາກໍແລ້ວແລ້ວ ແລ້ວເຮົາຊິໄປເບິ່ງອັນຕໍ່ໄປ ບໍ່ຮູ້ວ່າມັນຊິຖືກບໍ່. ອຸ້ຍ ອັນນີ້ຄືຕາກເນາະ ເດ້ ວ່າມັນສູງເທີນພຸ້ນ. ດຽວຈະໄປເບິ່ງອັນຕໍ່ໄປນຳກັນ ພຸ້ນພີ່ນ້ອງ ຂ້າພະເຈົ້າໃສ່ພຸ້ນ ແຕ່ວ່າເຫັນແຕ່ລ້ານດຽວເນາະ ກັບເນຍ ເຮົາຈະໄປລົງກັນ ຈະໄປເບິ່ງກັນ. ໂອ້ ຖືກໂຕນ້ອຍພີ່ນ້ອງເອີຍ ເດ້ ໂຕສ່ຳນີ້ກໍຍັງຖືກໄດ້ເນາະ. ໂອ້ຍ ງຶດເລີຍ. ດຽວ ໂອເຄ ດຽວໄປເບິ່ງອັນຕໍ່ໄປນຳກັນ. ຍໍ ສ່ຳນີ້ບໍ່ເປັນຫຍັງດອກ ເພາະວ່າເຮົາເຄີຍຜ່ານສົງຄາມມາແລ້ວ ສົງຄາມໂລກຄັ້ງທີສີ່ ທີ່ຍັງບໍ່ເກີດເທື່ອ. ໄປເບິ່ງກັນເລີຍ ພຸ້ນ. ໝານຢູ່ບໍ່ພີ່ນ້ອງເອີຍ? ໝານບໍ່ນໍ? ໂອ້ຍ ບໍ່ໝານເລີຍ ບໍ່ຖືກເນາະ ມັນບໍ່ລ້ານທັນສອນເລີຍ. ໂອເຄ ຕອນນີ້ກໍໜ້າຈະເຫຼືອແຕ່ສອງບ່ອນແລ້ວເນາະ ແຕ່ບໍ່ເຫຼືອຫຼາຍເນາະ. ເຮົາຈະໄປລົງກັນເບິ່ງວ່າອັນສຸດທ້າຍ ທ້າຍສຸດມັນຈະຖືກຫຼືບໍ່. ອຸ ໃສ່ບໍ່ນັ້ນນະ. ເຮີ້ຍ ມັນລ້ານແລ້ວພີ່ນ້ອງເອີຍ ແຕ່ມັນບໍ່ຖືກເດ້ ມັນລ້ານແລ້ວ. ໂອ້ຍ ບໍ່ຖືກ. ດຽວເຮົາຊິໃສ່ກັບກ່ອນເນາະ ຕັ້ງກ້ອງໄວ້ນີ້ ມັນຍັງເຫຼືອແຕ່ອີກບ່ອນດຽວຢູ່ພຸ້ນແຫຼະ. ເຮົາຊິໃສ່ບ່ອນນີ້ກ່ອນ. ອຸ້ຍ ອຸ້ຍ ລ້ານພີ່ນ້ອງ. ເປັນຫຍັງສ່ຳນີ້ຈິດໆ ຂະໜາດເຂົາບໍ່ຮັກກໍຍັງທົນໄດ້. ໂອເຄ ດຽວເຮົາໄປເບິ່ງອັນສຸດທ້າຍກັນ. ໂອເຄ ຕອນນີ້ເຮົາກໍໝົດແລ້ວເນາະ ຢາມກັບໝົດແລ້ວ ຍັງເຫຼືອແຕ່ອັນສຸດທ້າຍ ດຽວຈະໄປເບິ່ງກັນ. ໂອ້ ມັນລ້ານເນາະພີ່ນ້ອງ ແຕ່ມັນບໍ່ຖືກ. ໂອ້ໂຫ ບໍ່ທັນລ້ານ ຈະໃສ່ໃນນີ້ ມັນບໍ່ລ້ານເລີຍ ໂຕໜູບໍ່ຢູ່ ວ່າແນວໃດບໍ່ຈັກເນາະ. ກັບໂຕນີ້ແບບພໍ່ຂ້າພະເຈົ້າປະດິດເອງເດີ ເພາະກັບທີ່ເຮົາຊື້ທົ່ວໄປມັນບໍ່ແມ່ນແນວນີ້ ແຕ່ວ່າໂຕນີ້ພໍ່ຂ້າພະເຈົ້າປະດິດເອງ ເພາະວ່າເວລາມັນກະໂດດໃສ່ມັນກໍລ້ານໄດ້ເນາະ ມັນບໍ່ມາກິນ ມັນຕົ້ນກະຢ່າເນາະ ແຕ່ຖ້າມັນກະໂດດໃສ່ມັນກໍລ້ານໄດ້ຄືກັນ. ໂອ້ຍ ມັນ ຂ້າພະເຈົ້າເຮັດໃຫ້ມັນລ້ານແລ້ວ ດຽວເຮົາຊິໃສ່ກັບໂຕນີ້ ແລ້ວເຮົາຊິເມືອເລີຍ.